ພິ່ນເວົ້າ 550,000 ແລ້ວຂ້ອຍລະຕໍ່ 500,000 ໄດ້ບໍ່ ວ່າຫຼຸດໃຫ້ແຕ່ 520,000. ປາດ ບ້ານຂ້ອຍ 500. ແລ້ວໂຕໃຫຍ່ກວ່ານີ້ຫັ້ນແຫຼະ 600,000. ປາດ. ແລ້ວໂຕໃຫຍ່ໂຕເປັນສີ່ຫຼ່ຽມລະ 700,000. ເອີ ໄອ້ໂຕສີ່ຫຼ່ຽມຫັ້ນຂ້ອຍຊື້ຢູ່ບ້ານນັ້ນ ເອີ ບໍ່ເຖິງພັນ ແຕ່ບັດມາຢູ່ນີ້ຄືແພງຄັບ. ໂອ້ຍ ນີ້ ຍັງຕັດເລັບ ຕັດເລັບ. ເອີ ເກັ່ງກວ່າອ້າຍເຂີຍ ເອີຍ ບໍ່ແມ່ນລະ ເກັ່ງກວ່າລຸງກັບປ້າອີກບາດນີ້. ກິນເຂົ້າຮ່ວມບໍ່ມື້ນີ້? ໂອ້ ກິນເຂົ້າຮ່ວມບໍ່? ຂອບໃຈ ຂອບໃຈຕຽງຫຼາຍໆ ທີ່ເຮັດໃຫ້ນ້ອງເດີ ທີ່ເຮັດ ຮຽບຮ້ອຍ ບັດອີ່ຫຍັງກໍ ບັດ ບັດຜ່ານແດນ ບັດຜ່ານແດນ. ເອົາ ບາດນີ້ອ້າຍກັບກ່ອນເດີ ບາດນີ້ເດີ. ວ່າ ໂດຍ ໂດຍ. ອ້າຍກັບກ່ອນ. ປັດບໍ່ໂທໃຫ້ພ້ອຍ ວານນີ້ແມ່ໄປເອົາໜໍ່ໄມ້ ໂດຍ ກິນດຸ ກິນຢູ່ຕະຫຼອດ ຂາຍໂລດ ຂາຍໂລດ ບໍ່ມີ ເອົາໄວ້ເຮັດອອກກ່ອນ ເອົາໄວ້ເຮັດດິນອອກກ່ອນ. ເອີ ບໍ່ ຄັນວ່າຕອນເຮັດດິນອອກບອກອ້າຍເດີ ອ້າຍຊິໄປຫານຳ ໄປແຕ່ເດິກວ່າ. ຫຼັງຈາກເສັດສິ້ນພາລະກິດ ພີ່ນ້ອງເອີຍ ກໍບໍ່ໄດ້ຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງເນາະວ່າ ພາລະກິດບ່າວຕຽງຄຳມື້ນີ້ມີຫຍັງແດ່ ແຕ່ທີ່ແນ່ໆກໍຄືບ່າວຕຽງຊື້ອັນປະສົມຊີເມັນໃຫ້ກັບບ່າວຕ້ອມເນາະ ແລ້ວກໍໄປເອົາບັດຜ່ານແດນໃຫ້ກັບນ້ອງຈ້ອຍ ແລ້ວກໍນ້ອງພອຍເນາະ ພີ່ນ້ອງເນາະ. ອັນນີ້ກໍເຖິງຕອນທີ່ບ່າວຕຽງເດີນທາງກັບ ແລ້ວກໍເອົາເອກະສານ ຫຼືວ່າເອົາວັດສະດຸພວກນີ້ໄປໃຫ້ກັບບ່າວຕ້ອມສາວຈ້ອຍນຳເນາະ ເພາະວ່າໂທຫາເພິ່ນບໍ່ໄດ້ ຕັດສິນໃຈເລີຍພີ່ນ້ອງ ຊື້ກະລະມັງປະສົມຊີເມັນ ຫຼືວ່າກະຊາມ ພາສາບ້ານບ່າວຕຽງ ປະສົມຊີເມັນຫັ້ນໂຕນ້ອຍເນາະ ລາຄາ 520,000 ເນາະ ເພິ່ນເວົ້າ 550,000 ແຕ່ວ່າເພິ່ນຫຼຸດໃຫ້ 520,000 ບ່າວຕຽງກໍເລີຍເອົາເມືອໃຫ້ເພິ່ນ ແຕ່ເພິ່ນຝາກມາກະ ເພິ່ນຝາກແມ່ນ 300,000 300,000 ກັບ 500 ເນາະ ແລະອີກ 200,000 ນີ້ກະ 300 ລະ. ຖືກຢູ່ 220,000 ເນາະ 220,000 ນີ້ກະ 3 6 18 6 4 400 ບວກເປັນ ໂອ້ ເກືອບ 1000 ບາດໄດ໋ພີ່ນ້ອງ 900 ບາດ. ບ່າວຕຽງກໍເລີຍຊື້ໂຕນ້ອຍສຸດໃຫ້ເພິ່ນ ກໍຂຽນບິນ ແລ້ວກໍມີເອກະສານການໂອນເງິນຄັກແນ່ດອກ. ບ່າວຕຽງເລືອກທີ່ຈະໂອນເອົາ ໄຄກວ່າຈ່າຍເງິນສົດຫັ້ນນະ. ຄັນຈ່າຍເງິນສົດກໍຢ້ານຈັກໜ້ອຍວ່າບ່າວຕຽງເວົ້າເອົາ ກໍເລີຍບ່າວຕຽງເລືອກທີ່ຈະໂອນ ແລ້ວເອົາສະລິບການໂອນຫັ້ນໄປອ້າງໃຫ້ເພິ່ນ ແບບຊັ້ນເອົາພີ່ນ້ອງ. ດຽວຕິດຕາມເບິ່ງຢູ່ບັນຍາກາດຢູ່ບ້ານນາດີຕໍ່ເນາະພີ່ນ້ອງເນາະ. ຈັ່ງໃດກໍຝາກທ່ານຜູ້ຊົມຕິດຕາມຮັບຊົມ ຕຽງຄຳນາກາຍ. ຕອນນີ້ກຳລັງເດີນທາງລົງທ່າແຂກພີ່ນ້ອງ ຫຼັງຈາກແວະກິນເຂົ້າຢູ່ເຮືອນນ້ອງຈ້ອຍສຳເລັດແລ້ວເນາະ. ຕອນນີ້ບ່າວຕຽງກໍຊິລົງໄປເອົາເອກະສານມາໃຫ້ພວກເພິ່ນ. ເອກະສານເປັນພາສປອດ ເອີຍ ເປັນໜັງສືຜ່ານແດນລະຫວ່າງໄທລາວ ລາວໄທພີ່ນ້ອງ. ເອົາມາໃຫ້ນ້ອງຈ້ອຍ ນ້ອງພອຍເນາະ ແລ້ວກະເອກະສານໃບຂັບຂີ່ບ່າວຕຽງຄຳທີ່ເອົາໄປຕໍ່ຢູ່ຕົວເມືອງທ່າແຂກ. ກໍຍັງຊິຊື້ເຄື່ອງຈຳນວນໜ້ອຍໜຶ່ງ ສົ່ງໄປໃຫ້ເພິ່ນຢູ່. ບ່າວຕ້ອມເພິ່ນວ່າຊິເທພື້ນເຮືອນເພິ່ນ ກໍເລີຍວ່າຊິຊື້ ເພິ່ນເອີ້ນວ່າກະລະມັງພີ່ນ້ອງ ກະລະມັງປະສົມປູນ ປະສົມຊີເມັນ. ຄ່ຳແລ້ວພີ່ນ້ອງ ມາຮອດບ້ານນາດີກໍຈົນຊິຄ່ຳແລ້ວເນາະ 5-6 ໂມງແລ້ວ. ບໍ່ຮູ້ວ່າບ່າວຕ້ອມສາວຈ່ອຍຢູ່ເຮືອນບໍ່. ໂອ້ ໂອ້ 520,000 ພຸ້ນກໍ ນີ້ນະ 500,000 ແມ່ນ ນີ້ ເອົ້າ ເພິ່ນເວົ້າ 550,000 ແລ້ວຂ້ອຍລະຕໍ່ 500,000 ໄດ້ບໍ່ ວ່າຫຼຸດໃຫ້ແຕ່ 520,000. ປາດ ບ້ານຂ້ອຍ 500 ແລ້ວໂຕໃຫຍ່ກວ່ານີ້ຫັ້ນແຫຼະ 600,000. ປາດ ແລ້ວໂຕໃຫຍ່ໂຕເປັນສີ່ຫຼ່ຽມຫັ້ນແຫຼະ 700,000. ເອີ ໄອ້ໂຕສີ່ຫຼ່ຽມຫັ້ນ ຂ້ອຍຊື້ຢູ່ບ້ານນັ້ນ ເອີ ບໍ່ເຖິງພັນ ແຕ່ບັດມາຢູ່ນີ້ຄືແພງຄັກ. ໂອ້ຍ ເຂົາເຈົ້າວ່າຊີ້ ເຂົາເຈົ້າວ່າເອົາຂ້າມມາກໍ 100 ກວ່າບາດ. ຢູ່ພຸ້ນນະ 450. ເອີ ຕອນແລກຂ້ອຍວ່າຊິໃສ່ລົດເກັງມາ. ໂອ້ຍ ໃສ່ລົດເກັງກໍເບິດ. ດຽວຈັ່ງຊິເອົາເງິນໃຫ້ອີກເທື່ອໜຶ່ງ. ເອີ ຈ່ອຍຢູ່ບໍ່? ພຸ້ນແລ້ວ ມື້ນີ້ ຍັງບໍ່ແລ້ວຫວາ? ຂ້ອຍເທບໍ່ທັນແລ້ວນີ້ ຖ້າ ຕຽມໄປງານວະນີ້. ອັນນີ້ກໍເພິ່ງຍົກເສັດມື້ໜຶ່ງນີ້. ໂອ້ ງານບ້ານໃດນີ້ ບ່າວຕ້ອມ? ມື້ອື່ນຂົນຄວາຍ ມື້ອື່ນ ແລ້ວກະວັນທີ 3 ນີ້ສາມງານ. ເອີ ເຮືອນນ້ອງໃຈ ໃຈກັບບ້ານ ເອີ ບ້ານເຫຼົ່າໃຫຍ່. ເອີ ໃຈເຫຼົ່າໃຫຍ່ ແລ້ວກະບ້ານແຕນ. ບ້ານແຕນກະຊຸດນີ້ ແລ້ວກະນາຄຳອັນຊຸດໜຶ່ງ. ຊຸດໃຫຍ່ບໍ່? ນາຄຳອັນ 2 ລ້ານ. ເອີ ແຕ່ວ່າຂ້ອຍນະບໍ່ວ່າງ ວ່າທີນີ້ອັນວ່າໃຫ້ ບໍ່ຮູ້ວ່າທັກຫາບ່າວຕຽງບໍ່ ເພິ່ນວ່າພັກຢູ່ທ່າຝຣັ່ງວັນທີ 2. ເຂົາມາແລ້ວລະ ອາດຈະມື້ນີ້ມາ. ບໍ່ທັນດອກ ວັນທີ 2 ຂ້ອຍກໍຄາ. ນັ້ນແຫຼະ ແຕ່ວັນທີ 3 ດຽວນີ້ວັນທີ 3 ນະ ເພິ່ນແບບຢາກໄປເບິ່ງນັ້ນເບິ່ງນີ້. ຂ້ອຍນັ້ນບໍ່ວ່າງ. ບໍ່ວ່າງຄືກັນ. ອໍ ງານອອກງານອັນນ່າ ຊຸດນີ້ເນາະ ຈັກແສນຊຸດນີ້? ຫົກ 600,000. ແມ່ນ ຫົກ ກັບບ້ານແຕນຫັ້ນລ້ານໜຶ່ງ. ເອີ ແລ້ວແຕ່ນະ ເຮົາຕັ້ງໄວ້ກ່ອນລ້ານ ແລ້ວແຕ່ເຂົາຈະຕໍ່. ແຕ່ວ່າມັນກໍຂຶ້ນກັບໄລຍະເວລານຳອີກແມ່ນບໍ່? ຍົກຕົວຢ່າງບາງເທື່ອຕໍ່ກັນໄດ້ ຕໍ່ເວລານະ. ເຮົາຕັ້ງໄວ້ກ່ອນ. ທີ່ຈິງບ່າວຕ້ອມນີ້ ລາວຊິແມ່ນຢູ່ວ່າລາຄາສ່ຳນີ້ພີ່ນ້ອງ ກໍຖືກຢູ່ແລ້ວ ແລ້ວບັດນີ້ບາງຄັ້ງກະ ຖ້າບໍ່ມີງານຕໍ່ກະລົມກັນໄດ້ຫັ້ນນະ ສ່ວນໃຫຍ່ເນາະ. ໂຕນີ້ໝໍ້ຍົກຫວາ ບ່າວຕ້ອມ ໂຕນີ້? ແມ່ນ ໝໍ້ 30 ແອມ. ກຳລັງດີແລ້ວ ບໍ່ໜັກ ຍົກຜູ້ດຽວໄດ້. ມີ 60 ພໍຂ້ອຍເອົາໄປ. ເອີ ເຫຼືອ 100 ແອມສອງໜ່ວຍ. ເອີ ມີແຕ່ 100 ແອມສອງໜ່ວຍ. ບໍ່ມີຄົນ ກະວ່າປີໜ້າ ສົມມຸດວ່າເຮົາເຮັດຕູ້ດອກ 21 ແມ່ນບໍ່ ມັນກະສະບາຍແລ້ວ. ຫົວໜ້າວົງກັບຜູ້ນີ້ ຄອນວອຍກັບຜູ້ນີ້ ເຈົ້າຂອງກັນ ແບບປັບທຸກຢ່າງກະຢູ່ນີ້. ເອີ ເມຍເອົາ ເງິນເມຍເອົາ. ເອີ ບໍ່ໄດ້ເປັນພຽງແຕ່ການເງິນແມ່ນບໍ່? ເອີ ດີລະ ໃຫ້ເມຍ ປະສົມເຮັດຜູ້ດຽວ ມີແຕ່ຄົນປະສົມ ໂອ້ ກໍໄປເລື້ອຍໆເນາະ ເຮັດຜູ້ດຽວ. ໃສ່ເທໂຕໃດ? ວ່າງກໍເຮັດແລ້ວ ອັນນີ້ມື້ຊ່ວງນີ້ມັນບໍ່ຄ່ອຍວ່າງ. ຊັກຜ້າໃຫ້ພໍ່ເຖົ້າອີກ ມື້ນີ້ພໍ່ເຖົ້າເອົາຜ້າມາໃຫ້ຊັກໃຫ້ອີກ. ນັ້ນໄດ້ປ່ຽນນ້ຳໃຫ້ພໍ່ຢູ່. ເອີ ອັນນີ້ບໍ່? ອໍ ດຽວມາເບິ່ງ. ອໍ ເດ້. ສອງຖົງ. ມື້ຄືນກໍເຮັດນີ້ນະ ພໍເຮັດໄດ້ໜ້ອຍໜຶ່ງ ບ້ານແຕນໂທນຳ. ເອີ ໃຫ້ໄປຕໍ່ຕູ້ລຳໂພງໃຫ້ແດ່. ຮຽບຮ້ອຍນີ້ເນາະ. ແມ່ນ. ເທມາເລີຍ. ເລີຍໄປຕໍ່ໃຫ້ລະ. ໂອ້ ເທໄດ້ສ່ຳນີ້ມັນກໍໂອເຄແລ້ວນີ້ເນາະ. ແມ່ນ ເລື້ອຍໆ ເລື້ອຍໆ. ຄັນວ່າເຮົາ ຕົວນີ້ມື້ອື່ນແມ່ນບໍ່? ຊິເຮັດຄືນນີ້ລະ ຕໍ່ຕູ້ກ່ອນ ເພາະວ່າເພື່ອເຂົາມາເອົາໄປເລີຍຄືນນີ້ເດ້. ຮອດ ຄັນວ່າຊອບນີ້ລະຮອດແມ່ນບໍ່ ຫວ່າງນີ້ນີ້? ແມ່ນໆ. ເອີ ເອົາ ຄ່ອຍເຮັດຄ່ອຍສ້າງຄ່ອຍສາໄປ. ໄປເລື້ອຍໆ. ຄັນເຮົາໃສ່ກະບະປູນມັນກະງ່າຍ. ເຮົາປະສົມແລ້ວກະເທລົງ ມັນບໍ່ໄດ້ລາມມານະ. ເອີ ເຮົາກໍ ໄປປູນກໍເລີຍວ່າ ດຽວຕໍ່ຕູ້ກ່ອນ ເພາະເຮົາຕໍ່ຕູ້ແລ້ວ ແລ້ວປຶບ ເພື່ອເຂົາມາເອົາ ແລ້ວກໍໄປເລີຍ. ເພາະວ່າເຂົາເອົາລົດມາຈອດໄວ້ໃຫ້ແລ້ວ. ເອົາ ໂອ້ ດຽວຂ້ອຍເອົາລົດຈັກເຂົ້າໄປໄດ້ບໍ່? ມີກະແຈບໍ່? ດຽວຂ້ອຍເອົາລົດຈັກເຂົ້າໄປຊະ ດຽວຂ້ອຍຊິເອົາເຂົ້າໄປໃນບ້ານເດີ ດຽວຂ້ອຍເຂົ້າໄປໃນບ້ານໜ້ອຍໜຶ່ງເດີ. ໂອເຄ ໂອເຄ ໄປພີ່ນ້ອງ ເຂົ້າໄປໃນບ້ານກ່ອນຈັກໜ້ອຍໜຶ່ງ. ຕຽມງານແມ່ນບໍ່? ງານບ້ານຫຍັງເກາະ? ກວນຄວາຍ ກວນຄວາຍຕົວນີ້ເນາະ. ແຖວບ້ານນາຄຳ ເປັນຕາໄປເບິ່ງ ເຈົ້າເປັນຕາໄປເບິ່ງແຮງ. ມື້ໃດ? ວັນທີ 3 ເອົາເບິ່ງຕົວຈິງ ວັນທີ 3 ຂ້ອຍໜ້າຈະມາລະ. ອ່ະ ດຽວເຂົ້າໄປໃນບ້ານໜ້ອຍໜຶ່ງພີ່ນ້ອງ. ໄປ ດຽວເຂົ້າໄປໃນບ້ານຈັກໜ້ອຍໜຶ່ງກ່ອນ ຈອດລົດໄວ້ຢູ່ໜ້າເຮືອນບ່າວຕ້ອມສາວຈ້ອຍ ເຮົາກໍຊິເຂົ້າໄປເບິ່ງໃນໝູ່ບ້ານຈັກໜ້ອຍໜຶ່ງ ເອົາເອກະສານບັດຜ່ານແດນຊົ່ວຄາວເນາະ ບັດຜ່ານແດນຊົ່ວຄາວທີ່ພານ້ອງຈ້ອຍກັບນ້ອງພອຍໄປເຮັດໃນອາທິດກ່ອນຫັ້ນ ມື້ນີ້ໄດ້ແລ້ວ ບ່າວຕຽງກໍລົງໄປເອົາມາໃຫ້ນ້ອງໆເພິ່ນ. ໂອ້ໂອ ໂອ້ໂອ ແລ້ວລະວະ ສຳເລັດແລ້ວເນາະ. ໂອ້ ສາວຈ້ອຍເດຢູ່ໃສ? ສາວຈ້ອຍຢູ່ໃສ? ລາວຢູ່ຢູ່ບໍ່? ຄົນງາມໆ ບໍ່ເຫັນຫວາ? ບໍ່ເຫັນ ສາວຈ້ອຍໃດ? ຈັກໄປລີ້ທາງໃດ? ຄົນງາມກວ່າໝູ່ຫັ້ນໃດ? ຄົນງາມກວ່າໝູ່ລະກຳລັງຕົ້ມຜັກນີ້ ບໍ່ ໂອ້ຍ ຖືກເພິ່ນຊະລະນະ ນະ. ດຽວແວະໜ້ອຍໜຶ່ງກ່ອນ ຮຽບຮ້ອຍເນາະ. ເບິດຈັກເປົາຕອນແລງນີ້? ໝົດສີ່ກອງຕອນແລງ. ຮະ? ສີ່ກອງ? ຫຼາຍເປົາເຕີບ. ກອງໜຶ່ງຈັກເປົາບັດນີ້? ກອງໜຶ່ງແປດເປົາ. ອໍ ແປດ ແປດສີ່ 32 ປາໂຕ ໂຕນເຄິ່ງ ໂຕນເຄິ່ງ ໂຕນເຄິ່ງ. ເບິ່ງມີຫຍັງກິນເນາະ. ໂອ້ ໝາເຮືອນມາປຸກຕູບ ພັດທະນາລົງ ພັດທະນາລົງ ບໍ່ແມ່ນ ບໍ່ແມ່ນພັດທະນາຂຶ້ນ. ສະບາຍດີທາງນ້ອງຈ້ອຍ ສະບາຍດີໂພ. ໂອ້ ເສື້ອຢູ່ເປຍເອີຍ. ຫຶ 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 ແມ່ນຫຍັງອັນນີ້? ອ້າ ເບບີ ຍັງຕັດເລັບ ຕັດເລັບ. ເກັ່ງກວ່າອ້າຍເຂີຍ ເອີຍ ບໍ່ແມ່ນລະ ເກັ່ງກວ່າລຸງກັບປ້າອີກບາດນີ້. ກຳລັງຕັດເລັບ ໂຕເປັນຕາຄັກແທ້. ມື້ນັ້ນນີ້ມີເລັບດຳນີ້ ເປັນອາຈານໃຫ້ລຸງໄດ້ລະຕິນີ້ນະ. ບອກວິທີເນາະ ບອກວິທີໃຫ້ປ້າກັບລຸງແຫຼະ. ກິນເຂົ້າຮ່ວມບໍ່ມື້ນີ້? ໂອ້ ກິນເຂົ້າຮ່ວມບໍ່? ຂອບໃຈ ຂອບໃຈຕຽງຫຼາຍໆ ທີ່ເຮັດໃຫ້ນ້ອງເດີ ທີ່ເຮັດ ຮຽບຮ້ອຍ ບັດ ອີ່ຫຍັງກໍບັດ ບັດຜ່ານແດນ ບັດຜ່ານແດນ ພີ່ນ້ອງເອີຍ. ຕອນນີ້ກໍຊິໄປໄທໄດ້ຢູ່ປະມານ 3 ວັນ 2 ຄືນ. ນີ້ບໍ່? ແມ່ນ. ຄິດວ່າອາທິດໜຶ່ງບໍ່ໄດ້ບໍ່? ບໍ່ໄດ້ 3 ວັນ 2 ຄືນ. ກໍສ່ຳບັດຂາວໆເນາະ ແມ່ນບໍ່? ແມ່ນ ແຕ່ວ່າບັດຂາວໆຊິສ່ຳຫົວນີ້ຫົວດຽວ. ບັດໜຶ່ງຕໍ່ຫົວນີ້ຫົວໜຶ່ງ ແຕ່ອັນນີ້ເຮົາເຮັດລະກຸ້ມປີໜຶ່ງເລີຍ. ຄວາມໝາຍວ່າໂຕນີ້ຫັ້ນປີໜຶ່ງ ແມ່ນ ແຕ່ວ່າສາມາດໄປ ສົມມຸດເຮົາໄປມື້ນີ້ແລ້ວໄດ້ 3 ວັນ 2 ຄືນ. 3 ວັນ 2 ຄືນ. ແຕ່ໂຕນັ້ນນະເຮັດເທື່ອໜຶ່ງ ແລ້ວ 3 ວັນ 2 ຄືນ ແຕ່ວ່າ ບັດຊິໄປອີກກໍເຮັດອີກ ໄດ້ເຮັດອີກໂຕນັ້ນ ແຕ່ວ່າອັນນີ້ລະເຮັດເທື່ອດຽວແລ້ວ. ລາຄາສ່ຳກັນ. ຮຽບຮ້ອຍ ເອົາໄວ້ ໂຕອັນເຮັດແລ້ວເລີຍ ເຮັດແລ້ວເລີຍ ມັນບໍ່ມີແລ້ວເລີຍ ມັນໄດ້ແຕ່ 5 ປີ. ເຈົ້າກໍບໍ່ໄດ້ເງິນເຮົາເລີຍ. ເດຊະ ອີເມວ່າ ຢ້ານວ່າເຮັດແລ້ວເລີຍກໍມີ. ຂະໜາດພາສປອດກໍຍັງໄດ້ແຕ່ 3-4 ປີເນາະ ບໍ່ເພິ່ນ 5 ປີ ແຕ່ວ່ານ້ອງໄປດຸກໍເບິດຄືກັນ. ໄດ້ຍັງສາມໃບຂອງນ້ອງ ຍັງສາມໃບ ທ່ຽວໄປດຸໂພດ. ເຮັດຫຍັງກິນອັນນີ້? ອັນນີ້ຫັ້ນ ຜັກຫວານ ບໍ່ແມ່ນ ຜັກກຸ້ມ ຜັກກຸ້ມ ແມ່ນບໍ່? ຜັກກຸ້ມ ຜັກກາມນີ້ແຫຼະ ວ່າຊິມາຄັ້ນສົ້ມ. ຊິໄດ້ກິນນ້ຳຢູ່ບໍ່ນີ້? ໂອ້ຍ ປາດຊີ້ນມື້ນີ້ ນັ້ນແຫຼະ ປາດຊີ້ນ. ປົກກະຕິນີ້ຈັກມື້ມັນຈັ່ງເປັນ? ບໍ່ຮູ້ຄືກັນ ນ້ອງບໍ່ເຄີຍເຮັດເທື່ອ ແຕ່ວ່າປ້າອິວ ແລ້ວກະຫຍ້າແດງເນາະ ພີ່ນ້ອງ ທີ່ເພິ່ນເຄີຍເຮັດໃຫ້ສາວຈ້ອຍກິນ. ໂດຍ ນ້ອງເບິ່ງນີ້ ນັ້ນແຫຼະ ເນາະ ເປ້ ແມ່ນ ນ້ຳເກືອ ເນາະ ພຸ້ນເນາະ ຮູ້ຈັກຄາລະວະເທສະນະເທີ. ຮູ້ຈັກອໍເຊາະເນາະ. ເອີ ເອົາ ວັນນີ້ເກົາ ເອົາເກົາມັດເກົາເມັນຊະອີກ. ໂອ້ຍ ເຈ້ເອີຍ ຫຍັບອອກ ຫຍັບອອກດຽວນີ້. ເນາະ ເນາະ ຄັນບອກເພິ່ນ ເກ່ເພິ່ນລະ. ເອົາ ກໍຫາກໍມາຮອດໄປເຕຍ. ແມ່ນ ໄປລົມວຽກລົມງານກັບຫຼາຍພາກຫຼາຍສ່ວນ. ມັນກໍງາມແລ້ວ ເລັບບໍ່ມີແລ້ວເນາະ. ເນາະ ຕັດອອກເລີຍ ມື້ໜຶ່ງກໍບໍ່ໄດ້ຕັດຫຼາຍເລັບນະ. ເອີ ອອກແລ້ວຕົວນີ້ກິນ. ເຮີ້ຍ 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 ຫ້າມ ຫ້າມ ຫ້າມມາກັດຂອງເຮົາ. ເອີ ເອີ ໂອ້ ນ້ອງພອຍກັນນີ້. ໂອ້ ປາກໍຊິໄດ້ແຕ່ແນມແລ້ວ. ໄດ້ແຕ່ອອນຊອນ ໄດ້ແຕ່ອອນຊອນແລ້ວ. ກິນເຈົ້າເອີຍ. ໂອ້ ເຂົາເກັ່ງກວ່າເນາະ. ມີໂອກາດຈ້ະແມ່. ເຂົາເກັ່ງກວ່າເນາະ. ເຂົາເຈົ້າເກັ່ງຜະລິດອີ່ຫຼີ. ເກັ່ງອີ່ຫຼີ. ຍອມແພ້ລະພີ່ນ້ອງ ຍອມແພ້ ແພ້ແລ້ວ. ຍັງສູ້ຕໍ່ໄປ ສູ້ຕໍ່ໄປ. ອັນນີ້ເນາະ ຊິຂໍຜ່ານຊ່ອງອ້າຍຕຽງນຳ ງານ FC ຄົນໃດທີ່ຕິດຕໍ່ຫາສາວຈ້ອຍບໍ່ໄດ້ຫັ້ນນະ ກໍຕ້ອງຂໍໂທດຂໍອະໄພນະພີ່ນ້ອງ ເພາະວ່າໂທລະສັບຫັ້ນນະ ມັນແຕກ ໂທລະສັບແຕກ ມັນຕົກ ພີ່ນ້ອງເອີຍ. ມັນແຕກແບບບໍ່ຮູ້ສາເຫດ. ແມ່ນ ມັນຫຼຸດຈາກຖົງເສື້ອ. ມັນແຕກແບບບໍ່ຮູ້ສາເຫດ ແລ້ວກໍແບບມັນກະທັນຫັນແຮງພີ່ນ້ອງ. ກະມີ FC ທ່ານໜຶ່ງເນາະພີ່ນ້ອງ ທີ່ເພິ່ນໂທຫາ ແລ້ວກະໂທຫາບ່າວວັດທະນາວ່າ ເປັນຫຍັງຄືຕິດຕໍ່ຫາສາວຈ້ອຍບໍ່ໄດ້ ກະຕ້ອງຂໍໂທດນຳຫຼາຍໆ ກະໂທລະສັບມັນແຕກພີ່ນ້ອງ ມື້ວານນີ້ແຫຼະ ຕອນ 8 ໂມງ 30 ນາທີ. ໂອ້ ຈື່ຮອດອັນນັ້ນ. ແມ່ນ ວ່າເອົາໃຫ້ຊະບໍ່ ນີ້ຊື້ມາເຄື່ອງໃໝ່ຫາລ້ານແປດ. ເອົາໃຫ້ຊະ ເປັນຫຍັງວະ ລ້ານແປດນີ້ຖືກເທົ່າໃດ? ຢາກໄດ້ນີ້ພີ່ນ້ອງ ແຕ່ວ່າບໍ່ມີເງິນຊື້ເທື່ອ ກະຍັງອີກ ຍັງຈັກບໍ່ຮູ້ກຳນົດເນາະວ່າຊິໄດ້ມື້ໃດຫັ້ນນະ ແຕ່ວ່າບໍ່ຮູ້ ບໍ່ມີເງິນພີ່ນ້ອງເອີຍ. ເປັນດາວ ເປັນດາວ ມີແຕ່ດາວຢູ່ນະ. ເອົ້າ ຈັ່ງໃດກໍເປັນກຳລັງໃຈໃຫ້ນ້ອງຈ້ອຍ. ດຽວອ້າຍໄປຫານ້ອງພອຍກ່ອນເດີ ເອົາອັນນີ້ໄປໃຫ້ນ້ອງພອຍ ແລ້ວກໍອ້າຍກໍຊິອອກ ເພາະວ່າກໍຄ່ຳແລ້ວພີ່ນ້ອງ. ນີ້ແຫຼະ ກໍໄດ້ຊື້ອັນນັ້ນມາໃຫ້ເພິ່ນ ຊື້ອັນແມ່ນຫຍັງ ອັນປະສົມປູນນັ້ນລະ ເພິ່ນຝາກໄປ 300,000 ແຕ່ວ່າຊື້ໄປ 520,000. ເອີ ຄືແພງແທ້. ແພງ ແພງຕ່າງຈາກໄທຫຼາຍນະ. ແນວປະສົມປູນນະ. ແມ່ນ ແພງກວ່າ. ສ່ຳຊິຂະໜາດນັ້ນ ຈັກຊິຊື້ເຮັດຫຍັງເນາະ. ໂທຫາເພິ່ນບໍ່ຮັບ ວ່າຊິເອົາຫຼືບໍ່ເອົາ ກໍເລີຍຕັດສິນໃຈເອົາມາກ່ອນຊະ. ເອີ ກໍເລີຍຕັດສິນໃຈເອົາມາກ່ອນ ເພາະວ່າໄດ້ຍິນເພິ່ນວ່າ ຢູ່ພຸ້ນກະຄັນວ່າຢ່າງແພງກະບໍ່ເກີນ 700 ຫັ້ນນະ ເຈັດກະລື່ນກັນແສນໜຶ່ງ ກໍເລີຍ ເອີ ເອົາມາຊະເນາະ. ເຮັດກິນແລງມື້ນີ້ ຕົ້ມຜັກຢູ່. ແມ່ກໍກິນກັນ ກໍເລີຍເຮັດເອົາເລີຍກິນ. ປຸ້ນ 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 ຜັກບົ້ງ ຜັກບົ້ງ. ເອີ ໜຶ້ງຜັກບົ້ງ. ໂອ້ ອັນນີ້ເຂົາແມ່ມ່ານຢາກເຝີ. ແມ່ມ່ານຢາກ ແມ່ມ່ານຢາກຫຍັງ? ຢາກເຝີ. ຢາກເຝີ. ຜົວກໍໄດ້ແຕ່ຍິ້ມ ຍິ້ມຢ່າງດຽວ. ວ່າຊິເອົາຜູ້ຍິງຫຼືຜູ້ຊາຍກ່ອນ? ຈະເອົາຜູ້ຍິງແລ້ວ ແຕ່ບໍ່ໄດ້ແລ້ວ ຜູ້ຊາຍ. ເອົາໄປກວດລະ ເອໂກ້ລະ. ແມ່ນລະ. ຜູ້ຍິງຜູ້ຊາຍ? ຊາຍ. ຜູ້ຊາຍ ຜູ້ຊາຍກໍດີ ໄດ້ກຳລັງເນາະ. ດຽວ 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 ເຈົ້າເຮັດທ່າໃດຈັ່ງໄດ້ຜູ້ຊາຍ? ຫຶ? ຕາມເຄີຍ ສາມສາວແມ່ນບໍ່? ເວົ້າຢອກເດີພີ່ນ້ອງເດີ. ເອົາ ດຽວເຮົາໄປກ່ອນເດີນ້ອງຈ້ອຍ. ໂດຍ ໂດຍ ໂດຍ. ອ້າຍຢືມລົດເຈົ້າມາໄດ້ນີ້. ໂດຍ ມາກິນເຂົ້າກັນເນາະ. ບໍ່ ບໍ່ ມີອັນທີມງານຖ້າຢູ່. ດຽວຊິໄປຫາ ດຽວໄປແວະນ້ອງຈ້ອຍກ່ອນ ໄປແວະນ້ອງພອຍກ່ອນພີ່ນ້ອງ. ດຽວໄປແວະນ້ອງພອຍຈັກໜ້ອຍໜຶ່ງພີ່ນ້ອງ ໄປເຊັກເບິ່ງດູວ່າ ໂອ້ ຂີ້ຊາຍເພິ່ນເອົາມາຕື່ມເນາະ ຫຼາຍລະ. ໂອ້ໂຫ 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 ໂອ້ຍ ງົວນີ້ຢາກໄປຝາກລອຍເທົ້າບໍ? ໂອ້ ເພິ່ນກຳລັງເຮັດເສັ້ນທາງເພິ່ນນີ້ ສຸດຍອດເລີຍພີ່ນ້ອງເອີຍ. ເດ້ ຊີເມັນ ຕົວບໍ່ຕຽງມອບໃຫ້ເພິ່ນນະ ກະຍັງຢູ່ ມາມອບ 40. ສະບາຍດີ ໃກ້ຊິໄດ້ທາງຄອນກຣີດແລ້ວເນາະ ທາງຄອນກຣີດ. ນີ້ ອັນນີ້ຫາກະສຳເລັດພີ່ນ້ອງນີ້ ໄດ້ຈາກຄວາມສາມັກຄີ ຈັກໜ້ອຍກະຊຸມຊົນນີ້ກະຊິພັດທະນາຂຶ້ນ ພັດທະນາຂຶ້ນຫຼາຍຫັ້ນແຫຼະເນາະ. ດຽວມາແວະນ້ອງພອຍເທື່ອໜຶ່ງກ່ອນ. ໄປໃສສາວພອຍເດ້? ໃສສາວພອຍ? ໂອ້ຍ ຢູ່ນີ້ເນາະ ອັນຊ່າງຕັດຜົມນະ ຂ້ອຍລະປະກາດຫາຢູ່. ຫຼາຍຄົນຢູ່ບ້ານນີ້. ວ່າຊິຈ້າງຫົວລະ 10 ລ້ານພຸ້ນເດ້ ທຳອິດນະ. ປານນັ້ນ. ຫຼາຍຄົນຢູ່ເປັນເນາະ. ພໍຮູ້ແລ້ວບັດນີ້ ບ່ອນບໍ່ໄດ້ເສຍເງິນ. ໂອ້ ໃຊ້ມີດຕັດເລີຍຫວາ? ແມ່ນແຫຼະ. ໂອ້ ສົມຄວນເດ້ ໃຊ້ມີດຕັດເລີຍນີ້. ບັດຕົວເອງຢາກຕັດເດ້ ໃຫ້ໃຜຕັດໃຫ້ບັດນີ້? ໄປຫາໝູ່ຫັ້ນແຫຼະ. ປ່ຽນກັນ. ແມ່ນແຫຼະ. ສະບາຍ ແຕ່ເຮົາຕັດບໍ່ເປັນ ຫາໝູ່ຢ່າງດຽວ. ແມ່ນແຫຼະ. ໃສນ້ອງພອຍເດ້? ນ້ອງພອຍໄປໃສ? ຍັງບໍ່ໄດ້ເມືອຢູ່ຫວາ? ກຽມເມືອ ມາແຕ່ທ່າແຂກ. ຢູ່ໃສນ້ອງພອຍຢູ່ໃສ? ໂອ້ ສະບາຍດີ. ອັນນີ້ບໍ່ ນ້ອງພອຍຄືດຳແທ້? ໂອ້ ໜ້າຄືດຳແທ້ຫວາ? ເອົາ ບໍ່ແມ່ນເນາະ ຢູ່ພີ້ເນາະ. ສະບາຍດີ. ໂອ້ ຂອບໃຈເດີ. ປຶ້ມຜ່ານແດນ ອ້າຍໄປແວະເອົາໃຫ້. ປີໜຶ່ງທ່ຽວໄປໂລດ ຫາຜູ້ບ່າວໄທອະ. ຫາຜູ້ບ່າວໄທທ່ານໃດຢາກໃຫ້ໄປຫຼິ້ນນະຄອນພະນົມ ສະກົນນະຄອນ ໄປໃສກໍໄດ້. ເອົາ ບັດນີ້ໄປແວະມາຮັບນ້ອງພອຍ ໄປແວະໄປກິນຊີ້ນດາດໄດ້ເນາະ. ແຕ່ວ່າຕ້ອງມາສົ່ງແມ່ເພິ່ນຄືນນັ້ນແຫຼະ ບໍ່ໃຫ້ເອົາໄປເລີຍ. ເປັນໃດ ໄດ້ລົງໄປເທອັນນັ້ນນຳເພິ່ນບໍ່? ຢ່າເລັບດຳ. ນີ້ບໍ່ແລ້ວ ມື້ອື່ນ ມື້ອື່ນ ມື້ອື່ນຊິໄດ້ເຮັດດອກ ເພາະວ່າພໍ່ຊິໄປຫາເຫັດ. ແລ້ວເຈົ້າກໍຫຼີກບໍ່ໄດ້ລະ. ແມ່ນ. ກໍເລີຍຕ້ອງໄດ້ໄປແທນພໍ່ແມ່ເນາະ. ດຽວລະບໍ່ໄດ້ມາຊະດອກ. ມາ ໄປ ຊິຝາກໜໍ່ໄມ້ໃຫ້ບ່າວສຸກກິນ. ຝາກໜໍ່ໄມ້ໃຫ້ບ່າວສຸກກິນ. ໂອ້ຍ ຢ່າຊິໄປຝາກໃຫ້ລາວເຖາະ. ຝາກໃຫ້ຂ້ອຍນີ້. ໂອ້ຍ ຝາກຫຍັງໃຫ້ບ່າວສຸກ ຝາກໃຫ້ຂ້ອຍນີ້. ສຸກກັບຝາກເມືອ. ຝາກເມືອກໍບໍ່ເອົາໄປໃຫ້ດອກ. ຈະໄປໃຫ້ບ່າວມຸກກໍບໍ່ໃຫ້. ແມ່ນຫຍັງບັດນີ້? ໂອ້ ນ້ອງພອຍກໍຈັກໜ້ອຍຕໍ່ໄປກໍເທທາງເຂົ້າມາໃນນີ້ ເທກອງຕາລ່າງນັ້ນກອງຕາລ່າງນີ້. ສະຫຼຸບແລ້ວຕໍ່ໄປກໍຊິເທຄອນກຣີດເບິດບ້ານນາດີເລີຍເນາະ. ບັດແລ້ວທາງກໍເຕັ້ນ. ເປັນໄດ້ຕຽມຫຼັກຫົວໄວ້ຄົບແລ້ວບໍ່? ຄົບແລ້ວ ຮຽບຮ້ອຍ. ໄດ້ຈັກຮ້ອຍຫາ ຫຼັກຫົວຈັກຮ້ອຍ? 200. 200. 200 ມັນຊິພໍ ມັນພໍຫົວໜ້າ. ອໍ ຕະກ້າເຮັດຢູ່ໃສຕະກ້າ? ບ່ອນເກົ່າ. ບ່ອນເກົ່າເລີຍ. ຄືບໍ່ປ່ຽນແດ່? ມັນງາມ. ມັນງາມຢູ່ຫັ້ນນະ. ຄັນຢາກໃຫ້ມັນງາມຕ້ອງໃຫ້ນ້ອງພອຍໄປຫວ່ານ. ໃຫ້ນ້ອງພອຍໄປຫວ່ານຈັ່ງງາມເນາະ. ໂດຍ. ເອົາ ດຽວມາແວະສົ່ງບັດນ້ອງພອຍ ແລ້ວກະຊິກັບແລ້ວເນາະພີ່ນ້ອງ. ບັດນີ້ກະຊ່ອຍເຫຼືອນ້ອງໆໄດ້ສ່ຳນີ້ພີ່ນ້ອງເອີຍ ສ່ຳທີ່ບ່າວຕຽງຄຳນາກາຍຊ່ອຍໄດ້. ຈັ່ງໃດກະມີກິດຈະກຳຢູ່ບ້ານກະອັບເດດໃຫ້ FC ໄດ້ເບິ່ງແດ່ເດີ ອັບເດດໄປເລື້ອຍໆເດີ. ຖ່າຍທຳໄປເລື້ອຍໆ ເທື່ອລະ 8 ນາທີ 10 ນາທີກະເຮັດໄປຕໍ່ມື້ໜຶ່ງຫັ້ນນະ. ຊ່ວງທີ່ຍັງອັນນີ້ກະອັບເດດໄປ ຜູ້ໃດມາຊ່ອຍກະອັບເດດລົງເດີນ້ອງເດີ. ເຮັດອັນນັ້ນແຫຼະ. ບໍ່ແມ່ນເປັນງຽບບໍ່ຖ່າຍເລີຍເດີ. ໝັ່ນແດ່ ໝັ່ນແດ່ ມີກິດຈະກຳຢູ່ບ້ານເຮົານີ້ກະອັບເດດໄປເລື້ອຍໆ. ເອົາ ບັດນີ້ອ້າຍກັບກ່ອນເດີ ບັດນີ້ເດີ. ວ່າ ໂດຍ ໂດຍ ອ້າຍກັບກ່ອນ. ໜ້າປັດບໍ່ໂທໃຫ້ພອຍ ວານນີ້ແມ່ໄປເອົາໜໍ່ໄມ້ມັນຫ້ວຍ. ໂອ້ຍ ກິນດຸ ກິນຢູ່ຕະຫຼອດ ຂາຍໂລດ ຂາຍໂລດ ບໍ່ມີ ເອົາໄວ້ເຮັດອອກກ່ອນ ເອົາໄວ້ເຮັດດິນອອກກ່ອນ. ບໍ່ ຄັນວ່າຕອນເຮັດດິນອອກບອກອ້າຍເດີ ອ້າຍຊິໄປຫານຳ. ໂດຍ ໄປແຕ່ເດິກວ່າ. 4 ໂມງ 3 ໂມງ 2 ໂມງ 5 ໂມງກໍໄດ້. ໂອ້ 5 6 ໂມງ. ບໍ່ ອັນ 1 ໂມງ 2 ໂມງ ອັນຕອນແລງບໍ່ໄດ້ບໍ່? ໄດ້ຄືກັນ ຊິເປັນຫຍັງ. ແຕ່ວ່າເຂົາເອົາເບິດແລ້ວ. ເຂົາກໍບໍ່ເບິດ. ບາງເທື່ອມັນເກີດຕອນນັ້ນກໍມີເດ້ ແມ່ນບໍ່? ຍົກຕົວຢ່າງວ່າໃຜໄປເອົາຕອນເຊົ້າ ບັດນີ້ໂຕມັນຍັງຢູ່ຂີ້ດິນເນາະ ມັນກໍຊິເກີດຕອນແລງ. ໄກເດ້ ຕຽງ. ໄກບໍ່? ໄກແຮງສ່ຳໃດ? ເຮົາເໝົາຍົນໄປເລີຍເປັນຫຍັງ ເໝົາຍົນໄປຫາເຫັດ. ໄກແຮງ. ຢູ່ໃສ? ຢູ່ກວນໃດ? ໂອ້ ຢູ່ອັນ ແຖວອັນກວນ ກວນຫຍັງ ກວນກະຕ່ອຍ. ກວນກະຕ່ອຍບໍ່ນີ້? ແມ່ນ. ບໍ່ແມ່ນກວນອັນອື່ນເນາະ ກວນກະຕ່ອຍເນາະ. ຫຍັບມາລົງມາພີ້. ໄດ້ປີນຜາປະ? ບໍ່ໄດ້ປີນດອກ. ບໍ່ໄດ້ປີນ. ເອົາລົດໄປຮອດບໍ່ລະ? ໂອ້ຍ. ລົດຈັກ ຕ້ອງໄປທາງບ້ານແຕນ. ເຂົ້າທາງບ້ານແຕນ. ແມ່ນ ເຂົ້າທາງບ້ານແຕນ. ເອົາໄວ້ຕອນຊ່ວງເຮັດດິນແລ້ວເຮົາຈັ່ງເອົາມາເຮັດ ເອົາມາແກງກິນເນາະ. ເອົາມາແກງກິນ. ໂອເຄ ກັບກ່ອນເດີ ບັດນີ້ເດີ. ໂດຍ ກັບກ່ອນເດີ ຂອບໃຈເດີ ກັບກ່ອນ. ເອົາໄວ້ ເອົາໄວ້. ໄປພີ່ນ້ອງ ດຽວຄ່ຳແລ້ວ ກັບກ່ອນ. ພໍດີມີພາລະກິດຕໍ່ເນາະ ທາງນີ້ກໍ ໂອ້ ວ້າ ເປັນຕາສະອອນເນາະ. ຫົວລະ 10,000 ກໍໄດ້ນະ ເກັບເງິນນະ. ໄປ ດຽວກັບກ່ອນພີ່ນ້ອງ. ບັດນີ້ກະຊ່ອຍນ້ອງໆ ກະແບບຊີ້ແຫຼະພີ່ນ້ອງເອີຍ. ໂຕໃດທີ່ເຮົາພໍຊ່ອຍນ້ອງໆໄດ້ ເຮົາກະຊ່ອຍຕາມຄວາມສາມາດທີ່ເຮົາຊ່ອຍນ້ອງໆໄດ້ເນາະ. ເພາະວ່າຢູ່ຈຸດນີ້ກະບາງຄົນ ຫຼາຍໆຄົນລະ ກະຊິບໍ່ຮູ້ອີ່ຫຍັງຫຼາຍຢ່າງ ແຕ່ສິ່ງໃດທີ່ເຮົາພໍອຳນວຍຄວາມສະດວກເພິ່ນໄດ້ ເຮົາກະອຳນວຍຄວາມສະດວກເນາະ. ດຽວບ່າວຕຽງກໍຊິຂໍຈົບຄລິບໄວ້ພຽງສ່ຳນີ້ກ່ອນເນາະພີ່ນ້ອງ. ເອົາໄວ້ EP ໜ້າເປັນຈັ່ງໃດ ດຽວພົບກັນ. ສຳລັບ EP ນີ້ຂໍກ່າວວ່າສະບາຍດີ.